ຈັກວ່າໄປໃສ ເນາະ ງຽບສະໜິດມື້ນີ້ ຫຼືວ່າສາວໂບໄປຮຽນບໍ່? ບໍ່ໄດ້ໄປ ເຫັນຢູ່ເລາະຢູ່ມື້ເຊົ້ານີ້. ອ້າວ ຫຼືວ່າໄປນຳກັນເອົາເລາະ. ແຕ່ເຊົ້າອີ່ຫຼີນີ້. ໂອ້ ຕະ ເອີ ເອື້ອຍຍ້ອຍເພິ່ນອາບນ້ຳ ເອົາຊາແດ່ ເພິ່ນວ່າມັນແຂງ ແຂງເອົາ ປຶກແທ້ອັນນີ້ ໂອ້ ສາວໂບ ອາບນ້ຳມາບໍ່ນະ? ເສື້ອຕົນປຽກ ເສື້ອຕົນປຽກ ມີອອກກຳລັງກາຍເຮີ້ຍ ມິດສະໝອຍຢູ່ ເຮັດສັງນໍ ວ່າຂະນ້ອຍມາພົນຜ້າ ໃຜຫັ້ນນະ? ນີ້ສຸເພິ່ນນີ້ ຜູ້ອັນນັ້ນຄໍກະ ປາດໂທ້ ເມື່ອຍແຮງບໍ່? ໂດຍ. ຈັກມື້ແລ້ວເຮັດໜໍ່ໄມ້ນີ້? ຕັ້ງແຕ່ແມ່ນວນມາພໍ້ພຸ້ນຈັກ? ໂດຍ. ປາດຕິໂທ້. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າຄືເກົ່າຄືເດີມເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍໜ້າສົດໆເລີຍ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ທາຫຍັງ ມື້ນີ້ຄຣີມກໍເບິດ ພໍ່ແມ່ພີ່ນ້ອງເນາະ ກັບເກືອບລະ 200 ພໍ່ແມ່ພີ່ນ້ອງເອີຍ ເປັນແອບເປັນຝຸ່ນຫັ້ນນະເນາະ ກໍບໍ່ໄດ້ທາຫຍັງເລີຍ ພໍ່ແມ່ພີ່ນ້ອງເອີຍ. ໂອ້ ໜ້າສົດເນາະ ກໍຊິມີຈຸດລັງເລາະລັງລຳລະ ພໍ່ແມ່ພີ່ນ້ອງເອີຍ ບໍ່ນຽນປານໃດເນາະ ສົດໆເລີຍມື້ນີ້ເນາະ. ມື້ນີ້ກໍມາຫາທາງນ້ອງສົ້ມໂອ ພີ່ນ້ອງເອີຍ ນ້ອງຫຼອດເພິ່ນເນາະ ແຕ່ກໍງຽບສະໜິດ ພໍ່ແມ່ພີ່ນ້ອງເອີຍ ກໍຄືບໍ່ເຫັນຄູ່ເຫັນຄົນເນາະ ເຫັນກຸນແຈເພິ່ນລັອກໄວ້ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍທາງສາວນວນກໍມີຊື້ຂອງມາຕ້ອນມາຝາກເພິ່ນ ກັບເຂົ້າກັບນ້ຳເລັກໆນ້ອຍໆເນາະ ພໍ່ແມ່ພີ່ນ້ອງເນາະ. ກໍເປັນທາງແມ່ໃຈດີເດີເນາະ ກໍເປັນເງິນທີ່ວ່າສ່ວນເຫຼືອ ພໍ່ແມ່ພີ່ນ້ອງເອີຍ. ທາງເພິ່ນກໍຖາມໄຖ່ມາສອງມື້ແລ້ວເນາະ ກັບມື້ວານນີ້ກໍຄືວ່າແຫຼະ ທາງສາວນວນກໍຢູ່ເຮືອນ ພໍ່ແມ່ພີ່ນ້ອງເອີຍ ກໍບໍ່ໄດ້ໄປທາງໃດ ຢູ່ເຮືອນຢູ່ຊານເນາະ. ກໍວ່າບໍ່ໄປກໍໄປຢູ່ ພໍ່ແມ່ພີ່ນ້ອງເອີຍເນາະ ໄປນີ້ໄປຫັ້ນເລັກນ້ອຍ ແຖວເຂດບ້ານຫັ້ນລະ ພໍ່ແມ່ພີ່ນ້ອງເອີຍ. ແຕ່ບໍ່ໄດ້ອອກໄປທຳຄລິບເນາະ ກໍເປັນເງິນ 400 ບາດ ພໍ່ແມ່ພີ່ນ້ອງເອີຍ. ກໍເລີຍທາງແມ່ເພິ່ນກໍໃຫ້ຊື້ຂອງມາຕ້ອນມາຝາກທາງນ້ອງສົ້ມໂອ ນ້ອງຫຼອດ ສ່ວນເງິນທີ່ເຫຼືອຕັ້ງແຕ່ງົບສາວໂມພຸ້ນລະ ພໍ່ແມ່ພີ່ນ້ອງເອີຍເນາະ. ເງິນ 2,500 ຈຳນວນທີ່ວ່າທາງແມ່ເພິ່ນຝາກມາໃຫ້ເນາະ ກໍງວດກ່ອນກໍຊື້ມາໃຫ້ທາງນ້ອງສົ້ມໂອຄັ້ງໜຶ່ງແລ້ວ ພໍ່ແມ່ພີ່ນ້ອງເອີຍ ແລ້ວກໍໃຫ້ທາງສາວໂມເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນເນາະ ທາງສາວນວນກໍຕ້ອງຂໍຂອບບຸນຂອບຄຸນທາງເພິ່ນເດີ ທີ່ໃຫ້ລູກເປັນສະພານບຸນໃຫ້ ກໍຂໍໃຫ້ບຸນຄ້ຳນຳສູ່ ຂໍໃຫ້ບຸນຮັກສາເທວະດາຄຸ້ມຄອງທາງແມ່ເດີເນາະ ຂໍໃຫ້ມີແຕ່ສິ່ງດີໆເຂົ້າມາ ສາທຸ ພໍ່ແມ່ພີ່ນ້ອງເອີຍ. ໂດຍ ຈັ່ງໃດພຸ້ນລະ ພໍ່ແມ່ພີ່ນ້ອງເອີຍ ເຂົ້າໄປໂອ້ໄປລົມ ຫຼືວ່າໄປເບິ່ງທາງນ້ອງສົ້ມໂອ ນ້ອງຫຼອດເພິ່ນຢູ່ເຮືອນບໍ່ ຫຼືວ່າຈັ່ງໃດເນາະ. ໂດຍ ພີ່ນ້ອງເນາະ ມາຮອດບ້ານນ້ອງສົ້ມໂອແລ້ວ ແຕ່ງຽບປິດໄປ ພີ່ນ້ອງເອີຍ ຄ້າຍໆເພິ່ນຄືບໍ່ຢູ່ເຮືອນຢູ່ຊານນີ້ລະເນາະ ວ່າເຫັນປະຕູຮົ້ວລັອກ. ເຫັນແຕ່ທາງແມ່ນ້ອງເນັງພີ້ລະ. ເອົາ ສະບາຍດີເດີທາງໜ້າ ໄປທາງໃດເບິດແຫຼະນີ້? ຄືລັອກກຸນແຈຄັກແທ້ ຍັງເທຫຍັງອັນນີ້? ໂອ້ ເທທາງເຂົ້າ ມັນອັນນັ້ນ ຝົນຕົກແລ້ວມັນໄຫຼດິນ. ໂອ້ ເທອີກບັກໜຶ່ງນີ້ເນາະ. ໂດຍ. ຫີນບໍ່ພໍວ່າໄດ້ ບໍ່ໄດ້ໄປທາງໃດບໍ່? ບໍ່ໄດ້ໄປ ຊິມ້ຽນນຳມື້ນີ້ ກັບສີອະນາໄມສວນຕົວນັ້ນ. ງາມເລີຍເດ້ບາດນີ້ເນາະ. ໂດຍ. ສະອາດສະອ້າງແລ້ວບາດນີ້. ຫຍ້າມັນຂຶ້ນຫຼາຍ. ຫຍ້າຂຶ້ນຫຼາຍກໍເລີຍຢາກເທ. ເອີ ເທແບບນີ້ກໍດີເດ້ ນ້ຳບໍ່ຖ້ວມບໍ່ເຂົ້າ ແຕ່ເທສູງກວ່ານີ້ ຍັງຢາກຕ່ຳຢູ່ນີ້ ຕ່ຳສຸດທາງນີ້. ອັນນັ້ນຄັນເຮົາເທສູງ ນ້ຳມັນຊິໄຫຼກັບຄືນ ເພາະວ່າຕົວນີ້ມັນຕ່ຳ. ບໍ່? ໂດຍ. ຕົວນີ້ມັນຕ່ຳ. ເອີ ໃຫ້ຄ່ອຍລົງພຸ້ນ. ໂດຍ. ຢ່າວ່ານ້ຳທາງມັນຊິເຂົ້າມາພີ້. ຈັກແດ່ ຕ່ຳ ເຮົາຊິເທສູງ ລື່ນຕົວນີ້ກໍຊິບໍ່ໄດ້. ນ້ຳມັນຊິໄຫຼເຂົ້າມາເຮືອນ ເຮົາເທສູງ. ເອີໆ ເຮືອນທາງນີ້ມັນຕ່ຳ. ດິນໂຄນນະ ບາດນີ້ເຈົ້າເອົາດິນຊາຍອອກມາ. ໂດຍ ແລ້ວຊິເອົາຂີ້ດິນມາຖົມ. ໂອ້ ຍັງມີຂີ້ດິນຢູ່. ແລ້ວເຮົາເຊາະອອກໃນນີ້ເດ້. ເອົາ ແລ້ວຂົວນີ້ເອົາໄວ້ເຮັດຫຍັງຊະນີ້? ນີ້ໃສ່ທາງຂ້າງນີ້. ແຕ່ວ່າຍັງບໍ່ໄດ້ໃສ່. ໂດຍ ໃສ່. ພ້າເຮືອນຫຼັງນັ້ນກໍໃຫຍ່ດີເນາະ. ໂດຍ. ຄືບໍ່ເຫັນຊ່າງມາບາດນີ້? ເຫັນເພິ່ນມາສອງມື້ ວານນີ້ກໍບໍ່ມາ. ສຸດໃສເຈົ້າຂອງລາວມາເຮັດຕູບນອນນີ້ໄດ໋ບາດນີ້. ໂດຍ ລາວມາເຮັດວານນີ້. ລາວເອົາໄມ້ເສັ້ນເນາະ. ໂດຍ. ມັນກໍຊິແໜ້ນຢູ່ບໍ່ລະ? ແໜ້ນຢູ່ແລ້ວ. ຄືຊິຍ້ວຍຍ້າຍ. ເອົ້າ ມັນບໍ່ຄືອັນເປັນຕົ້ນໃດ. ແມ່ນລະ. ມັນຢາກຍ້ວຍ. ໄມ້ມັນ ເບິ່ງໄມ້ມັນແຕກມັນຫຍັງຫັ້ນນະ. ມັນຊິຫັກເນາະ. ລາວວ່າຊິມານອນເຝົ້າເຄື່ອງລາວວ່າ. ໂອ້ ດິນບລັອກດິນຫຍັງເນາະ. ແມ່ນ. ຝົນຊິຕົກແລ້ວມື້ນີ້ກໍໄດ້. ຊຸມເຈົ້າຍັງບໍ່ໄດ້ຢຸດຮຽນບໍ່ສະລະ? ເຮົານະຢຸດແລ້ວ ແລ້ວກະປະມານວັນພະຫັດ ວັນພຸດໄປໜ້າ. ເອີ ໄປແລ້ວບັດນີ້ເດືອນ 6 ວັນທີ 12 ກະເສັງຈົບ. ໂອ້ ຍັງເຫິງຢູ່ຊະເນາະ. ແຖວບ້ານນັ້ນ ອັນນະ ບັດແລ້ວໄດ້ເດັກນ້ອຍ ຢຸດໄດ້. ທາງນີ້ຍັງບໍ່ໄດ້ເສັງຊ້ຳ. ອະນາໄມເຮືອນຊານບັດນີ້ເນາະ ບໍ່ໄດ້ໄປຂາຍເຄື່ອງຂາຍຂອງ. ມື້ໃດກໍມີແຕ່ໄປແຕ່ເດິກແຕ່ເຊົ້າເລີຍ. ຫຍ້າຂຶ້ນເຕັມເບິດ. ຢຸດຊະກ່ອນບໍ່? ໂດຍ. ໜ້າຝົນເລີຍ ຄືວ່າແຫຼະ. ໄປຫາດຳນາຮັບຈ້າງຈັກໜ່ອຍນີ້. ໂດຍ. ໄປທາງໃດດຳນານະ? ແຖວບ້ານກໍຫຼາຍຢູ່ນະ. ແຖວບ້ານຫຼັກ 12 ຫັ້ນ. ຫຼາຍຢູ່ ແຕ່ວ່າແຄະປີງຫັ້ນແຫຼະ. ປີງ? ໂດຍ. ເອົ້າ ເປັນຕາຢ້ານແທ້ເນາະ. ມັນເປັນນາ ມັນເປັນນາຄຳເດ້ ເປັນນາຄຳມັນປີງຫຼາຍ. ໂອ້ ນ້ຳຄຳ. ໂດຍ ປີງຫຼາຍ. ມີໃສ່ອັນສົ້ງອັນນັ້ນແຫຼະເນາະ ເກືອບໂບກບອມໜັງນະ. ບໍ່ມີຕິ. ຊື້ຂອງຫວຽດເອົາຫັ້ນແຫຼະ. ຄຳວ່າກ່ຽວເຂົ້າໃຄແນ່. ກ່ຽວເຂົ້າ ປີກາຍໄປຊື້ໄປຮອດທ່າໂພບໍ່ໄດ້. ບໍ່? ໂດຍ. ປາໂຕ ແຕ່ເພິ່ນເອົາລົດມາຮັບເອົາເດ້. ເພິ່ນວ່າໄປໃສທາງນີ້ ເນາະ ງຽບສະໜິດມື້ນີ້. ຫຼືວ່າໂສໂບໄປຮຽນບໍ່? ບໍ່ໄດ້ໄປ ເຫັນຢູ່ລໍ້ຢູ່ມື້ເຊົ້ານີ້. ອ້າວ ຫຼືວ່າໄປນຳກັນເອົາລໍ້? ເຊົ້ານີ້ເຫັນຢູ່ພື້ນຢູ່ລໍ້ຢູ່ ບ່າວນ້ອຍກໍບໍ່ເຫັນບໍ່? ບໍ່. ລາວລັອກໄດ້ປະຕູອັນນັ້ນກໍລັອກໄດ້ຄົນດຽວໄປ ປະຕູຕູບນ້ອຍລາວຫັ້ນນະ. ແຕ່ເກົ່າບ່າວນ້ອຍລາວບໍ່ໜີມາຈາກເຮືອນ. ຊວນທາງຫຍັງກໍບໍ່ເຫັນ. ບໍ່. ເຫັນຢູ່ມື້ເຊົ້ານີ້ ລໍ້ກໍບໍ່ເຫັນໄດ້ລໍ້ກໍ. ເອີ ຫຼືວ່າໄປເອົາຟືນເນາະ. ເຊົ້ານີ້ເຫັນຢູ່ລໍ້ຢູ່ເຊົ້ານີ້. ເອົາບິນໄຟມາໃຫ້ລາວຢູ່ມື້ເຊົ້ານີ້. ເອົ້າ ຂ້ອຍລະເອົາບິນໄຟມາໃຫ້ຢູ່ວ່າ. ເປັນແນວໃດ ໄຟບໍ່ໄດ້ເສຍ? ບໍ່ເສຍຢູ່ ຂ້ອຍອອກໄປນອກແລ້ວ. ໂອ້ ເພິ່ນຂີ້ຄ້ານເຂົ້າມາ. ໂດຍ ເພິ່ນລະຝາກມານຳ ຢູ່ເຮືອນໃກ້ກັນເນາະ. ໂດຍ ເພິ່ນຝາກມາໃຫ້ຢູ່ເຊົ້ານີ້. ລາວເສຍເທົ່າໃດແຕ່ລະເດືອນ? ບໍ່ຮູ້ນຳລາວເດ້. ໂອ້ ເຂົາກໍບໍ່ໄດ້ເບິ່ງ ກໍບໍ່ເກີນ 40-50 ແລ້ວເນາະ. 10 ໂມງນັ້ນແຫຼະ. ເຮົາໃຊ້ນ້ຳໃຊ້ຫຍັງເດ້. ໂດຍ ລາວມັນມີໂທລະທັດນຳບາດນີ້. ໂດຍ ກໍຂ້ອຍກໍເສຍຫຼາຍກວ່າລາວໄດ໋. ບໍ່? ໂດຍ ຍັງຮຽນ. ເອີ ພຸ້ນ ບໍ່ແມ່ນບໍ່ອັນນະ? ແມ່ນແລ້ວ. ມັນໄປໂຮງຮຽນຊ້ຳ ເນາະ ບໍ່ໄດ້ໄປໂຮງຮຽນເດ້ນີ້ ເບິ່ງໄປລັດເພິ່ນກ່ອນ. ບໍ່ໄດ້ເຂົ້າໂຮງຮຽນ ຄິດວ່າເຂົ້າໂຮງຮຽນ ຢຸດຮຽນເລີຍບໍ່ນີ້? ໂອ້ ເອົາຟືນເອົາຫຼົວ. ແຕ່ເຊົ້າອີ່ຫຼີນີ້. ໂອ້ ຕະ ເອີ ເອື້ອຍຍ້ອຍເພິ່ນອາບນ້ຳ. ຟັງເພງແລ້ວເຂົາເຈົ້າບັກໄມ້ໄດ໋. ໃຜບັກ? ເຂົາເຈົ້າ ເຂົາເຈົ້າ ເຂົາເຈົ້າວ່າຄັນຢາກໄດ້ໄປຕັດເອົາ. ມັນກໍໄປຕັດເອົາແຫຼະ ເຈົ້າກໍໄດ້. ປ້າ ບຸກກັນອີ່ຫຼີອັນນີ້ ໄປຊະເດ້ວ່າ ຕົ້ນຄ້າຍແລ້ວບໍ່ວະ? ຄິດວ່າຕົ້ນຄ້າຍໄດ້ຊະດອກ ຢ້ານວ່າຕົ້ນຄ້າຍໄປທາງອື່ນຫວາ. ໂອ້ ບໍ່ໄດ້ເດ້ ຕົ້ນຄ້າຍໄປທາງອື່ນນີ້. ສະບາຍດີ. ໂດຍ ເອີ ເດີ ໂອ້ ໃຊ້ເອົາເດ້ຊະ. ພຸ້ນຍັງຝັນມາ. ໂອ້ ໄປນຳກັນຕະຫຼອດນະນີ້ ສະເພາະບໍ່ມີໃຜຢູ່ແລ້ວ ແວະເຂົ້າໄປຖາມແມ່ນ້ອງໜິງ. ໂອ້ ໂຕ ຊິໄປໃສອີກຕໍ່ນີ້? ໂອ້ ເອົາມາສາກ່ອນ ຈັກລໍ້ໄດ້ຊະ? ເອົາມານີ້ ພັນບໍ່ແຕ່ເຊົ້າພຸ້ນ? ບໍ່ ບໍ່ທັນແຕ່ເຊົ້າ. ເອົາອອກກ່ອນ ເອົາອອກກ່ອນ. ຜູ້ແຮງຫຼາຍບໍ່ມາສຸກເນາະ ເອົາຫະ. ໂອ້ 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 ທັງໂລດບາດ. ພາເຮືອນ ມັນຊິຖືກພາເຮືອນ. ໄປກ່ອນ ໄປກ່ອນ. ແມ່ຍ່າກໍຊິປະມີດກ່ອນ ກໍບໍ່ປະ ຈັ່ງໃດກໍລົ້ມທັບ ໂອ້ຍ. ຕາແປດເພິ່ນລັກຫຍັງບ່ອນນັ້ນ. ໃຜຕັດອັນນີ້ ທ່ອນໃຫຍ່ໆນີ້? ຂ້ານ້ອຍກັບເອົາ. ໂອ້ ຕັດນຳກັນ. ໂດຍ ໃຜບັກໃຫ້ຊະ ໂຕໃຫຍ່ນະ? ມີແຕ່ງົວກັບຂ້ານ້ອຍ. ເຂົາເຈົ້າບັກເອງ ເຂົາເຈົ້າເອົາໂຄນໃຫຍ່ໆ ໃຫຍ່ໆ ຊີ້ແຫຼະ. ໂອ້ ເຂົາເອົາທ່ອນໃຫຍ່ ແຕ່ປາຍມັນນະ ຊຸມເຈົ້າຊິດເອົາ. ໂດຍ ວ່າຊິປັນໃຫ້ແມ່ເອົາຊາແດ່ ເພິ່ນວ່າມັນແຂງ ແຂງເລີຍຊິເອົາ. ປຶກແທ້ອັນນີ້ ໂອ້ ຊົມໂອ ອາບນ້ຳມາບໍ່ນະ? ເສື້ອຈົນປຽກເລີຍ. ເສື້ອຈົນປຽກ ອອກກຳລັງກາຍເຮີ້ຍ. ມິດຊະມ້ອຍຢູ່ ເຮັດສັງນໍ ວ່າຂະນ້ອຍມາພົນຜ້າ. ໃຜຫັ້ນນະ? ນີ້ສຸເພິ່ນນີ້ ຜູ້ອັນນັ້ນຄໍກະ ປາດໂທ້ ແມ່ນວນຖ່ວງຫົວ. ເມື່ອຍບໍ່? ບໍ່ເມື່ອຍດອກ ນັ່ງກິນ. ໂອ້ຍ ບໍ່ເມື່ອຍຫຼາຍດອກ ນັ່ງກິນໝາກມ່ວງເປັນກອງຢູ່ ເຂົາເຈົ້າເອົາໃຫ້. ເສັ້ນຍັງບໍ່ປົ່ງ ຍັງບໍ່ເມື່ອຍດອກ. ໂອ້ຍ ໄປບໍ່? ເອີ ເຕີ ຍາວປານນັ້ນ. ກອງເບິກໃຫຍ່ອັນນີ້ເນາະ. ຂະນ້ອຍວ່າເອົາມາຫຼາຍໆກ່ອນ ຈັ່ງເຮົາເຮັດ ຈັ່ງເຮັດນະ. ແຕ່ວ່າໂທໄປແລ້ວ ໃຫ້ເອົາໝົດກ່ອນ ຂອງພະເຈົ້າໃຫ້. ອ້າວ ກໍເຮັດໄປນຳ. ພີ່ນ້ອງ ຂ້ອຍຢາກໃຫ້ມັນແປນສວນ ເພາະວ່າ ໄປຕອກກິນແລ້ວ. ແມ່ຢາພັກຜ່ອນ. ອ້າວ ເຮັດໂລດແລ້ວ ມັນບົດຢູ່ເນາະ ນ້ອງຫຼອດ ສູ້ໆເນາະ. ເອີ ເຕີ ກວ່າຊິໄດ້ໄມ້ໄດ້ຕອກມາທຳມະດາ ເພື່ອຍ່ອຍຄ່ອຍຫຍັງ ໂອ້ຍ ໂອ້ ນ້ອງຫຼອດນີ້. ໄປເຖາະ ຈັບພາບທາງນີ້. ໄປໃສນີ້ ພາກັນໄປໃສອັນນີ້? ເອົາໄປລົງຫອຍ. ໂອ້ ສະບາຍດີ. ໂດຍ ຫາກິນຫາຢູ່ເນາະ. ຫາຢູ່ຫາກິນ ງົມຫອຍ. ໂອ້ ຫາຢູ່ຫາກິນ. ໃຄດອກ ລົດມັນມີໝ່ອງນັ່ງຫຼາຍຢູ່ນີ້ນະ. ໂດຍ ໝາໃຜອັນນີ້ຄືມາໃຫຍ່ແທ້ອັນນີ້? ໝາ ມັນລົງມານີ້ ໝາລົງອັນນີ້. ໂອ້ ໝາລົງ ລ້ຽງເອົາເລີຍຊັ້ນນະ. ລ້ຽງ. ເອີ ເອົາ ມື້ນີ້ກະຊື້ໄຂ່ ແລ້ວກະຊີ້ນໝູມາຕ້ອນທາງນ້ອງສຸກໂອ ພີ່ນ້ອງເອີຍ. ໃສ່ເລີຍບາດ ອັນນີ້ເບາະເດ້. ຊີ້ນໝູພີ່ນ້ອງເນາະ ໄປ. ເບິດແລ້ວເລີຍ. ບໍ່ຢາກໄປດອກ. ເບິດແລ້ວ ເບິດແລ້ວ ຊິໄປເກັບອີກ. ອ່ະເນາະ ໂຕ ເອົ້າ ເປັນອາດລາອາດບາດນີ້ ເດີ ອາບນ້ຳມີແຮງຍາວໆເດ້ເນາະ ສຸໂອ. ໂດຍ ເມື່ອຍແຮງບໍ່? ໂດຍ. ຈັກມື້ແລ້ວເຮັດໜໍ່ໄມ້ນີ້? ຕັ້ງແຕ່ແມ່ນວນມາພໍ້ພຸ້ນຈັກ? ໂດຍ. ປາດຕິໂທ ໃຈສູ້ດີບາດນີ້. ຢ້ານອັນນັ້ນ ບັດຍາມບໍ່ໄປເອົາ ໝູ່ເອົາເບິດດົນໆ ບັດເຂົ້າທາງເບິດ ບໍ່ມີໄມ້ດັງແລ້ວບັດນີ້. ກໍເລີຍໄປຕັດເອົາ. ຄວາມເພິ່ນໃຫ້ເນາະ. ໂດຍ. ເອີ ເອົາ ສູ້ເອົາລະເອີຍ ເຮັດສ່ຳເຮັດໄດ້ ເມື່ອຍກໍພັກຜ່ອນ. ໂດຍ. ບໍ່ໄດ້ມີໃຜບັງຄັບເຮົາ ໃຈເຮົາເອງສູ້ເອງ. ໂດຍ. ໂອ້ ມີດງ່າວ ນີ້ບໍ່ ອັນອຸປະກອນໄປຕັດຫັ້ນ? ໂດຍ. ເອົາ ຄືແລ້ວໄວແທ້ ແມ່ນວນງຶດຢູ່ ເພິ່ນເອົາໄປນຳບໍ່? ແລ້ວ ແລ້ວ ກົກມ່ວງ ບັດນີ້ກໍມາເອົາກົກເຄັງ ບັດນີ້ ກົກເຄັງ. ໂດຍ ກົກເຄັງແຕ່ແມ່ນວນວ່າເອົາເດ້. ເອີ ເຂົາເຈົ້າບັກໃຫ້. ຕັດແລ້ວບໍ່ ຫຼືວ່າແນວໃດ? ໂດຍ. ເຂົາເຈົ້າ ບໍ່ ຊຸມເຈົ້ານະໄປຕັດແລ້ວບໍ່? ໂດຍ. ແລ້ວແລ້ວ. ໂດຍ ຍັງ. ຍັງ. ເຂົາເຈົ້າວ່າ ກໍເຂົາຕັດລົງ ເຂົາວ່າຢາກໄດ້ກໍໄປຕັດເອົາ ແລ້ວວ່າ. ໂອ້ ແລ້ວຕັດລົງໃຫ້ຊື່ໆ. ເຈົ້າຂອງດິນແມ່ນບໍ່? ໂດຍ. ລາວກໍໃຈດີເນາະ. ໂດຍ. ແບ່ງປັນຊົມໂອ. ໂດຍ. ກິນເຂົ້າທ່ຽງກັນລະບໍ່? ຍັງ. ຍັງ. ໂດຍ. ກິນເຂົ້າກັບຫຍັງມື້ນີ້? ບໍ່ຮູ້. ຍ່າລາວກະແຈໄປນຳບໍ່ຫຼອດ? ໄປອາບນ້ຳ. ໄປອາບນ້ຳ. ຊິໄປເອົາແຈໄປໃສລະບາດ? ນະ ຄືວ່າແຈລະປະອັນນີ້. ໂອ້ ໂອ້ຍ ເຈັບທ້ອງເດ້ ແມ່ນວນກໍໄດ້ ເວົ້າແລ້ວເຈັບທ້ອງແລ້ວ. ໂອ້ຍ ເຈັບທ້ອງຍາວໆແລ້ວ ຜິດກິນໝາກມ່ວງບໍ່ແຕ່ເຊົ້າ? ຈະໄດ້ເຂົ້າຫ້ອງນ້ຳ. ເຕັມຢູ່ ແມ່ນວນເອີຍ. ຮະ? ງອກຫຍ້າເອົາມາເຕັມຢູ່. ເອົາ ຢູ່ໃສນະ? ໄປເກັບເອົາ. ໂອ້ ມັນຫຼົ່ນ. ໂດຍ. ບໍ່ອຶດແລ້ວໝາກມ່ວງນະ. ໂດຍ. ກິນໄດ້ກໍບໍ່ດີ ມັນຮ້ອນທ້ອງ ຄວັນທ້ອງ ເຂົ້າຫ້ອງນ້ຳດຸ. ໂດຍ. ມີກໍຍັງຊິໄປຕໍ່ຢູ່ແມ່ນບໍ່? ພັກຜ່ອນຈັກໜ້ອຍ. ເອົາໄປເກັບມາເບິດແລ້ວກະແມ່ຍ່າວ່າພັກ. ຈັກລອບປະມານວ່າຊິເບິດບາດນີ້? ສອງລອບ ບາງທີກໍສາມ. ໂອ້ ໂອ້ ກໍສີ່. ສີ່ພຸ້ນ. ໂດຍ. ປາທິໂທ. ບ່າຍໂມງຈະໄປຕັດ. ບ່າຍໂມງຈະໄປຕັດ ກິນເຂົ້າກິນນ້ຳແລ້ວໄປຕັດຕໍ່. ໂດຍ. ເອົາ ລຸຍ ຄວາມເພິ່ນໃຫ້. ໂດຍ. ເຝົ້າເອົາ ເຝົ້າອັນເອົາມາເກັບທ່ອນໄວ້. ໂດຍ. ຢາກເຮັດລະເຮັດ ເຮັດຖ່ານແດ່ຂາຍ ແມ່ນວນວ່າຊິໄດ້ເງິນເດີ. ໂດຍ. ເຮັດກໍເຮັດແບບ ໂອ້ ຊິເຮັດບໍ່ໃຫ້ໃກ້ເຮືອນ ບັດຍາມວ່າມັນທະລຸອີ່ຫຍັງແຫຼະ ມັນລຸກເປັນໄຟເປັນຫຍັງ ຢູ່ໄກໆແດ່. ໂດຍ. ຖ້າວ່າເຮັດເຕົາຖ່ານນີ້ຕ້ອງມີນ້ຳໃນໂຖໃນຖັງຕຽມໄວ້. ໂດຍ. ເພື່ອມັນເກີດໄຟເກີດຫຍັງ ເຮົາກໍຊິໄດ້ຫົດໄດ້ມອດມັນ. ໂດຍ. ແມ່ຍ່າກໍຕຽມໄວ້ນັ້ນແຫຼະ. ດີແລ້ວ ຢ້ານລົມຢ້ານຫຍັງຝົນມາໄດ້ຊ່ວງນີ້. ໂດຍ. ແຕ່ເຮັດເຕົາກໍລຳບາກຊ່ວງນີ້ ຖ້າບໍ່ມີສັງກະສີມຸງເອົາ. ໂດຍ. ມຸງຫຼັງຄາເອົາ ເຈີດຊ້າຍເຈີດຂວາເຮັດເຕົາ. ໂດຍ. ເຮັດເຕົາຜີນີ້ແມ່ນວນວ່າດີໄດ໋ ເຮັດເຕົາຜີ ຈັກບໍ່ເຕົາຜີ? ເອີ້ນເຕົາຜີ ແບບວ່າເຕົາອົບຫັ້ນເດ້. ໂດຍ. ອັນນີ້ເຕົາຜີ ອັນນີ້. ໂດຍ. ແມ່ນວນເວົ້າຖືກເວົ້າຜິດຢູ່ນີ້ ອັນນີ້ເຕົາຜີແມ່ຍ່າເຈົ້າເຮັດນີ້. ໂດຍ. ມັນຝົນຕົກມາກະຄືເວົ້າຫັ້ນແຫຼະ ມັນມອດ. ຖ້າເຕົາອົບແຫຼະດີ ເອົາຟືນອອກມາໃສ່ໄດ້ ແລ້ວກະເຮົາກະເອົາຖ່ານອອກ ແລ້ວກະເອົາຟືນເຂົ້າ. ໂດຍ. ປ່ຽນກັນເຂົ້າກໍໄດ້. ແຕ່ວ່າກໍລະວັງຢ່າມັນຖຳຫົວໂຕນີ້ ເອົາເຂົ້າເອົາອອກ ລະວັງບໍ່ໃຫ້ໄມ້ຊູນທັງເທິງອີກ. ໂດຍ. ມັນລຸ. ຢ່າມັນລຸ ບາດດຽວເນາະ. ມື້ນີ້ກໍແມ່ນວນຕັ້ງມົກຕັ້ງໃຈມາ ຄືຊື້ໄຂ່ມາໃຫ້ແບບໜ່ວຍໃຫຍ່ເລີຍນີ້ເດີ. ໂດຍ. ຖ້າເງິນບາດກໍ 100 ກວ່າບາດພຸ້ນແຫຼະພີ່ນ້ອງເອີຍເນາະ ເພິ່ນຂາຍ. ອັນນັ້ນນະ ໂຕໜ່ວຍນ້ອຍ 55 ອັນນີ້ 60 ປາຍ ກໍຕີວ່າ 100 ກວ່າຫັ້ນລະ. ໂດຍ. ເພາະວ່າ 100 ໜຶ່ງກໍຕີ 60 ເນາະ ແລ້ວກໍໝູໂລໜຶ່ງເດີລະເດີ. ໂດຍ. ໄວ້ຍ່ອຍ 120,000 ພຸ້ນພີ່ນ້ອງເອີຍ ໝູນະ. ໂດຍ. ໂລກວ່າ ເປັນໂລໜຶ່ງ ໂລກວ່າ ໂລໜຶ່ງຂີດ 120,000. ໂດຍ. ກໍເປັນທາງແມ່ຍາຍເດີ ຄືເກົ່າເດີ. ໂດຍ. ສົມໂອເດີ. ໂດຍ. ກໍຂໍຂອບຄຸນຂອບຄຸນນຳແມ່ຍາຍຫຼາຍ ທີ່ຊ່ວຍລູກຊ່ວຍຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ແມ່ຍາຍຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ ສາທຸ. ຄືແມ່ນວນຄືກັນ ທີ່ເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ສາທຸ. ຂໍຂອບມົກຂອບໃຈຫຼາຍ ບຸນຄ້ຳບຸນຊູ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ແມ່ຍາຍຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ. ຄືແມ່ນວນຄືກັນ ທີ່ມາເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ສາທຸ. ໂດຍເນາະ ກໍຍັງເຫຼືອເງິນຢູ່ 400 ບາດລະ ສ່ວນທີ່ເຫຼືອເພິ່ນກໍເລີຍໃຫ້ທາງແມ່ນວນຊື້ໄຂ່ຊື້ໝູມາໃຫ້ເດີ. ໂດຍ. ແລ້ວກໍເອົາໄວ້ກິນ. ເຮັດຈັ່ງໃດລະ ມັນມີຢູ່ບໍ່ນ້ຳແຂງ ຕູ້ເຢັນນ້ອຍເຈົ້າ? ຫຶ? ບໍ່ມີ. ບໍ່ມີ. ໂດຍ. ເຮັດແນວໃດ ບໍ່ເນົ່າວ່າສາມັນ? ໄປຊື້ນ້ຳກ້ອນມາໃສ່. ຊື້ນ້ຳກ້ອນມາໃສ່. ໂດຍ. ເອົາໄວ້ເກັບກິນ ຫຼືວ່າຍ່ອຍກໍຄືຊິບໍ່ໄດ້ລະ ແມ່ນວນວ່າພຸ້ນ. ມືດຟ້າມືດຝົນມາແລ້ວ ສົມໂອເອີຍ ພຸ້ນ. ໂດຍ. ຊິຍ່ອຍບໍ່ໄດ້ ຖ້າບໍ່ເອົາໄວ້ໄວ້ຕູ້ເຢັນຫັ້ນລະເນາະ. ໂດຍ. ເອົາ ຈັ່ງໃດຄລິບນີ້ກໍລໍລຸ້ນຄລິບຕໍ່ໄປ ພີ່ນ້ອງເອີຍ ໄປເບິ່ງ ໂດຍ ໄມ້ຟືນ ຫຼືວ່າບ່ອນເພິ່ນຕັດເພິ່ນຫຍັງເກັບ ສອງພີ່ນ້ອງກັບອາວຍ່າ. ໂດຍ. ໜ້ອຍຫຼາຍສ່ຳໃດ ໄປລຸ້ນໄປເບິ່ງຄລິບຕໍ່ໄປເນາະ. ໂດຍ ສຳລັບຄລິບນີ້ ສະບາຍດີ FC ລະ. ສະບາຍດີ. ໂດຍເນາະ. ໂອເຄເນາະ ພີ່ນ້ອງເນາະ ຈັ່ງໃດກໍຂໍຂອບຄຸນຂອບຄຸນທາງແມ່ໃຈດີເດີ ຢູ່ຝັ່ງໄທເນາະ ທີ່ເພິ່ນມີນ້ຳມົກນ້ຳໃຈຊ່ວຍຊູອຸປະຖຳທາງຄອບຄົວນ້ອງສົມໂອ ພີ່ນ້ອງເອີຍ ຂໍໃຫ້ບຸນຄ້ຳນຳຊູເພິ່ນຢູ່ດີມີແຮງເດີເນາະ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ມີແຕ່ສຸຂະພາບຮ່າງກາຍແຂງແຮງ ແຂງແຮງໄປເມືອໜ້າເນາະ. ສາທຸ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍທາງສາວນວນກໍຊິໄດ້ຂໍຈົບຄລິບກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.